ແມ່ເຈົ້າໄປໃສອັນນ້ອຍ? ໄປເຮັດວຽກ. ໄປເຮັດວຽກແລ້ວ? ໂດຍ. ໄປໄດ້ຈັກມື້ແລ້ວ? ມື້ນີ້. ໄປມື້ນີ້ເລີຍບໍ່? ໂດຍ. ໂອ້ ໄປຈັກຄົນ? ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເປີດພາບມາມື້ນີ້ພີ່ນ້ອງ ເຮົາກະຢູ່ທີ່ເຮືອນນ້ອງຄຳເນາະ ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ກະບໍ່ໄດ້ເຂົ້າມາຫານ້ອງຄຳນີ້ກະຄ່ອນຂ້າງຊິດົນແລ້ວເດ້ພີ່ນ້ອງ ຕັ້ງແຕ່ຂຶ້ນບ້ານໃໝ່ລາວພຸ້ນພີ່ນ້ອງເອີຍເນາະ ແລ້ວກະບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍເນາະ. ມາມື້ນີ້ຄືງຽບເຫງົາແທ້ພີ່ນ້ອງ ເປັນຈັ່ງໃດເດ້ພີ່ນ້ອງເອີຍເນາະ ເຈົ້າຂອງບ້ານເພິ່ນໄປໃສເນາະ. ເອົ້າ ດຽວເຂົ້າໄປຫາທາງແມ່ຕູ້ເພິ່ນກ່ອນພີ່ນ້ອງ. ໂດຍ ພຸ້ນແຫຼະ ແມ່ຕູ້ເພິ່ນນັ່ງຢູ່ກັບຫຼານເພິ່ນເນາະ ໄປເບິ່ງໄປຊົມນຳກັນ ໄປຖາມວ່ານ້ອງຄຳເພິ່ນໄປໃສພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ອໍ ປິດປະຕູມິດຊິດໄປເລີຍນີ້ ງຽບເຫງົາອີ່ຫຼີນີ້ເນາະ. ໂອ້ ສະບາຍດີຕູ້. ສະບາຍດີ ສະບາຍດີ ບັນຊວນເດີຕູ້ເດີ. ເຈັບຫົວລູກເອີຍ. ຮະ ສະບາຍດີອີ່ຫຼ້າ. ບັນຊວນ ບັນຊວນ ສະບາຍດີ ດູດີ. ໂອ້ຍ ພີ່ນ້ອງເອີຍເນາະ ເນາະ ມາທາງນີ້ກ່ອນເນາະ. ແມ່ຕູ້ຄືເຫງົາແທ້ນີ້. ອີ່ຫຼ້າ ເອົາ ແບ່ງກັນເດີ ກັບດູດີເດີ ຄົນລະຖົງເດີ. ເອົາ ຂໍອະນຸຍາດແດ່ເດີ. ບໍ່ໄດ້ເຂົ້າມາຫຼາຍມື້ພີ່ນ້ອງເນາະ ບໍ່ໄດ້ເຫັນກັນຫຼາຍມື້ເນາະ. ໂດຍ. ຕັ້ງແຕ່ຂຶ້ນເຮືອນໃໝ່ເຈົ້າພຸ້ນເນາະ. ໂດຍ. ຈື່ຂ້ອຍຢູ່ບໍ່? ຈື່. ບ່າວຫຍັງ? ບ່າວລາວ. ແມ່ຕູ້ຈື່ເຮົາຢູ່ບໍ່? ບໍ່ຈື່ ເຮົາກໍບໍ່ຮູ້ ບໍ່ຮູ້ ບໍ່ຮູ້ຊື່ ບໍ່ຮູ້ຊື່ເຮົາ. ບໍ່ຮູ້ຊື່. ແມ່ເຈົ້າໄປໃສອັນນ້ອຍ? ໄປເຮັດວຽກ. ໄປເຮັດວຽກແລ້ວ? ໂດຍ. ໄປໄດ້ຈັກມື້ແລ້ວ? ມື້ນີ້. ໄປມື້ນີ້ເລີຍບໍ່? ໂດຍ. ໂອ້ ໄປຈັກຄົນ? ສາມຄົນ. ສາມສາວຄືເກົ່າ? ໂດຍ. ມີນ້ອງວົງ ແລ້ວກະນ້ອງນາງ ແມ່ເຈົ້າ? ໂດຍ. ໃຜໄປສົ່ງ? ພໍ່ເພິ່ນບໍ່ໄປສົ່ງນ້ອງນາງ? ໂດຍ. ໂອ້ ພີ່ນ້ອງເອີຍເນາະ ຈະພໍຈັ່ງງຽບໆເນາະ. ເພິ່ນໄປເຮັດວຽກເຮັດຫຍັງແຫຼະ ພີ່ນ້ອງເອີຍເນາະ. ເນາະ ບໍ່ຄິດຮອດແມ່ບໍ່? ຢູ່ນຳ ຄິດຮອດ ຢູ່ແຕ່ດົນແຫຼະເນາະ. ຄິດຮອດແລ້ວ ແມ່ບໍ່ໄດ້ຢູ່ນຳ ມາຢ່າໄປ ໄປເຮັດວຽກແລ້ວເດ້ ໄປເຮັດວຽກເດ້ເນາະ. ເພິ່ນບໍ່ມີເງິນມີຫຍັງ ເພິ່ນກໍໄປແລ້ວເນາະ ຕູ້ເນາະ. ເພິ່ນໄປເຮັດວຽກຢູ່ໃສລະ? ຢູ່ສະຫວັນ ຢູ່ສະຫວັນນີ້ເນາະ. ໂອ້ ໂດຍ. ເຮັດວຽກຫຍັງ ແມ່ບອກຢູ່ບໍ່? ເຮັດຂະໜົມ. ເຮັດຂະໜົມ. ໂດຍ. ໂອ້ ແບບວ່າເພິ່ນເອົາສາມຄົນເລີຍບໍ່? ຢູ່ນຳກັນເບິດເລີຍບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ມາແລ້ວວ່າບໍ່ເຫັນຊຸມເພິ່ນແລ້ວບາດນີ້ ແບບວ່າງຽບເຫງົາເລີຍບາດນີ້ ພີ່ນ້ອງເອີຍເນາະ. ນ້ອງຄຳກໍບໍ່ຢູ່ເນາະ. ເພິ່ນໄປເຮັດງານຢູ່ສະຫວັນ ໄຄແດ່ດອກ ເຮັດຢູ່ສະຫວັນ ຢູ່ໃກ້ໆນີ້ເນາະຕູ້ເນາະ. ອີກບໍ່ດົນດອກ ພີ່ນ້ອງເອີຍເນາະ. ຄັນວ່າງານດີຈັກແຫຼະ ກໍຊິຢູ່ດົນຢູ່ດອກ. ຄັນວ່າງານບໍ່ອັນນັ້ນປານໃດກໍສົງໄສບໍ່ຢູ່ນານປານໃດນະ ຄິດວ່າ. ເພິ່ນຫາງານແບບໃດອັນນີ້? ເພິ່ນຫາເອົາເອງບໍ່ຕູ້ ຫຼືວ່າມີຄົນຕິດຕໍ່ມາຫາບໍ່? ໃຜນີ້ນະ ແມ່ມັນບໍ່? ແມ່ນ ງານທີ່ວ່າແມ່ລາວໄປເຮັດນະ. ຮະ? ຫາເອງ ຫາເອງບໍ່? ຫາເອງ. ອໍ ເຫັນເຂົາເອົາລົງຮັບຄົນງານເນາະ. ກໍເລີຍໄປ. ຢູ່ນຳກັນເບິດລະບໍ່ນີ້ນະອ້າຍ? ປະຕູ ເພິ່ນຢູ່ນຳກັນເບິດລະບໍ່ ອັນສາມສາວນີ້? ອໍ ເພິ່ນລົມໂທລະສັບຢູ່ເນາະ. ເຮັດຫຍັງເນາະ ມາເພິ່ນກໍບໍ່ມີໃຜຢູ່ແລ້ວເນາະ. ນ້ອງນ້ອຍນອນກັບຍາຍແລ້ວຢູ່ເທິງເນາະ. ໂດຍ. ນອນຢູ່ໂຊມນັ້ນນະ ເຮົານີ້ ເຮົາ ເຈົ້ານອນຢູ່ໃສ? ເຮົານີ້ ເຮົານອນຢູ່ນີ້ ເຮົານີ້. ເຈົ້ານອນຢູ່ນອກປະຕູ? ຢູ່ນອກ. ອໍ ຄິດວ່ານອນຢູ່ເທິງພຸ້ນ ເອີຍ ຄິດວ່ານອນຢູ່ໃນຫ້ອງ ບໍ່ແມ່ນເນາະ? ບໍ່. ນອນຢູ່ໃນພຸ້ນ. ໃນກໍໄດ້. ຮ້ອນ. ດູດີບໍ່ຄິດຮອດເອື້ອຍບໍ່? ຄິດຮອດ. ຄິດຮອດຄືກັນ. ພໍຊຸມນ້ອງເພິ່ນບໍ່ຢູ່ກໍເນາະ ພີ່ນ້ອງ ງຽບເຫງົາຢູ່ເດ້ເນາະ. ເອີ ງຽບເຫງົາ. ງຽບເຫງົາເນາະຕູ້ເນາະ. ລູກບໍ່ຢູ່ເນາະ. ເຈົ້າອັນ ເຮັດກິນເຮັດຫຍັງ ບໍ່? ເຈົ້າອັນນັ້ນແລ້ວລະບໍ່? ຖອນຫຍ້າເຂົ້າແລ້ວລະບໍ່? ແລ້ວ ແລ້ວ. ງາມບໍ່ເຂົ້າເຈົ້າ? ເຮັດນະ ທາກັນນະ ບໍ່ ຮະ ບໍ່ງາມປານໃດແຫຼະເຮົາດູ. ງາມ ເຂົ້າເຈົ້າຫາບໍ່ງາມປານໃດ. ແຕ່ວ່າຫຍ້າຫາຮຽບຮ້ອຍເບິດແລ້ວເນາະ. ເອີ ຫາກໍແລ້ວມື້ນີ້ບໍ່ເສຍຫຍ້າ? ເອີ ແລ້ວມື້ນີ້ ຮອກແລ້ວ ແລ້ວ. ເຮົາຢູ່ຊອກມື້ແລ້ວ ສາມມື້ນີ້ນະ. ເພິ່ນແລ້ວເສຍຫຍ້າໄຂ້ເລີຍ ເຮົາເຈັບທ້ອງ. ບໍ່ ເຈັບທ້ອງບໍ່? ກິນຢາຫັ້ນແຫຼະ ເຮົາບໍ່ກິນຢາ. ລູກໃສ່ສະໂລບແຫຼະ ບໍ່ ເຮົາບໍ່ເຄີຍ. ໃສ່ນ້ຳເກືອເນາະ. ເອີ ແນວນັ້ນແຫຼະ ເຮົາເປັນເຫງົາ. ຄືວ່າແຫຼະ ມັນແດດ ບໍ່ໄດ້ເຮັດການ ມັນເປັນເຫງົາ. ມັນແດດມັນຫຍັງກໍຕ້ອງທຳມະດາແຫຼະເນາະ. ເອີ ພີ່ນ້ອງເອີຍ ໂອ້ຍ ເນາະ. ເປັນຫຍັງກໍລູກບໍ່ຢູ່. ບໍ່ໄດ້ເຂົ້າມາຫຼາຍມື້ແລ້ວ ແບບເຂົ້າມາມັນກໍບໍ່ຄືເກົ່າແລ້ວຕູ້ເນາະ. ລູກບໍ່ຢູ່ເນາະ. ມັນງຽບໆເນາະ. ເອີ ເພິ່ນຫາກໍເລີ່ມໄປມື້ນີ້ມື້ແລກເນາະ ໄປເຮັດວຽກ. ເອີ ເຮັດຮອກລູກ ພຸ້ນເຂົ້າເປີດຫັ້ນນະ ມາ ໝາມັນເວົ້າ. ບໍ່ຮູ້ວ່າຈັກເດືອນໃດແຫຼະເພິ່ນຈະໄດ້ກັບມາເນາະ ພີ່ນ້ອງ. ກໍມີ ເຈົ້າມີໂທລະສັບຕິດຕໍ່ຫາແມ່ເຈົ້າຢູ່ບໍ່? ບໍ່. ບໍ່ໄດ້ມີບໍ່? ແມ່ ໂດຍ. ອໍ ແມ່ມັນຍັງບອກ ແມ່ບໍ່ໃຫ້ໂທລະສັບ. ຖ້າເອົາໃຫ້ລູກແມ່ກໍບໍ່ມີອີກບາດນີ້. ເອີ ບໍ່ມີໃຊ້ເນາະ. ເອີ ໂທມາກໍພຸ້ນແຫຼະເນາະ ທາງນ້ອງ ພຸ້ນແຫຼະ ເຮືອນນ້ອງລູດີພຸ້ນແຫຼະ ພີ່ນ້ອງເອີຍເນາະ. ໂທມາກໍໄດ້ເນາະ ບໍ່ມີໂທລະສັບເນາະ. ໂດຍ. ຕິດຕໍ່ຫາແມ່ບໍ່ໄດ້ແລ້ວ ພີ່ນ້ອງເອີຍ. ເວລາລາວໂທມາ ລາວໂທມາຂອງໃຜຊະ? ຂອງຜູ້ບໍ່? ຂອງເອື້ອຍນ້ອງນາງຜູ້ບໍ່? ໂດຍ. ອໍ ເອີ ພີ່ນ້ອງເອີຍ ກໍຂອງເອື້ອຍເພິ່ນພຸ້ນແຫຼະ ພຸ້ນເນາະ ຢູ່ພຸ້ນເນາະ. ນ້ອງວົງກັບແມ່ເພິ່ນຢູ່ຜູ້ດຽວເນາະ. ໂດຍ. ຄຸມື້ນີ້ບໍ່ໄດ້ໄປໃສບໍ່ນ້ອງ? ບໍ່ໄດ້ໄປຫາໜໍ່ມົງໜໍ່ໄມ້ບໍ່ນ້ອງນ້ອຍ? ກິນເຂົ້າເດ້ລູກ ເບິ່ງເຂົາອິດນີ້ໜ້ອຍ ເຂົາອິດນີ້ໜ້ອຍ. ຮະ? ກິນຫຍັງ ກິນປາໄວ້ ກໍເອົາປາມາ. ໂອ້ ເຂົ້າຍັງມີຢູ່ເນາະ. ປາມາແຕ່ໃສຕູ້? ເອີ ເຈົ້າໄດ້ ປາມັນໄປຫາ. ໃຜໄປຫາ? ໄປໃສ? ພໍ່ດູດີ. ພໍ່ນ້ອງດູດີໄປຫາປາຫຍັງ? ຮູ້ຢູ່ບໍ່? ປາຊິວບໍ່? ບໍ່. ອຸເອົາບໍ່? ຮະ? ປີ້ງ. ປີ້ງ. ໂດຍ. ເອີ ປີ້ງເອົາເນາະ. ຮູ້ຈັກປາຢູ່ບໍ່? ບໍ່. ໂຕສ່ຳໃດ? ສ່ຳນີ້ ສ່ຳຊ່ອງນິ້ວນີ້ບໍ່? ໂດຍ. ແຕ່ວ່າປາເປັນພວກປາກະປຸກກະພິກຫັ້ນບໍ່ຈັກເນາະພີ່ນ້ອງ. ແຕ່ວ່ານ້ອງນ້ອຍລາວບໍ່ຮູ້ຈັກຊື່ໆເນາະ. ເຮັດຢູ່ເຮັດກິນຢູ່ໃສຫາ ອັນນ້ອງນ້ອຍ? ຊຸມເຈົ້າໜຶ້ງເຂົ້າຢູ່ໃສ? ຢູ່ພຸ້ນ. ຢູ່ກະຕອບໂຕນັ້ນພຸ້ນບໍ່? ບໍ່. ຫຼືວ່າກະຕອບໂຕນີ້? ກະຕອບໂຕນີ້. ເອີ ດັງໄຟຢູ່ໝ່ອງນີ້ເລີຍບໍ່? ໂດຍ. ອໍ ໃສ? ໂອ້ ດັງໄຟຢູ່ໃນຕູ້ເນາະ. ດັງໄຟ. ໝ່ອງລາວດັງໄຟບາດນີ້ພີ່ນ້ອງເອີຍເນາະ. ລາວກໍຊິປົກມ້ຽນແບບນີ້ເລີຍເນາະ. ພີ່ນ້ອງເອີຍເນາະ. ພໍດີຝົນຕົກມັນກໍບໍ່ສາດເຂົ້າເນາະ ເພາະວ່າລາວເອົາອັນນັ້ນປົກມ້ຽນຮຽບຮ້ອຍແລ້ວເດ້ພີ່ນ້ອງເອີຍເນາະ. ເຈົ້າກໍຢາກໄປນຳແມ່ເຈົ້າບໍ່ ດູດີ? ອັນດູດີວ່າຊັ້ນ ອັນນ້ອງນ້ອຍ. ບໍ່. ຫຶ? ບໍ່. ບໍ່ຢາກໄປ. ໂດຍ. ແມ່ຢາກໄປຫາເງິນເນາະ. ໂດຍ. ສາເຫດແບບບໍ່ມີເງິນນັ້ນແຫຼະພີ່ນ້ອງເອີຍເນາະ. ມັນກໍຕ້ອງ ຄົນເຮົາບໍ່ມີໃຜດອກ ຢາກອອກຈາກບ້ານເຈົ້າຂອງພີ່ນ້ອງເອີຍເນາະ. ບ້ານເກີດເມືອງນອນຈັ່ງໃດມັນກໍດີທີ່ສຸດແຫຼະເນາະ. ອັນນີ້ມັນ ເມື່ອເຮົາເນາະ ເລືອກບໍ່ໄດ້ພີ່ນ້ອງເອີຍ ກໍຕ້ອງໄປດີ້ນລົນສູ່ງານສູ່ການຢູ່ພຸ້ນ. ເຮົາກໍຄືກັນແຫຼະ ຜູ້ໜຶ່ງ ແຕ່ກີ້ແຕ່ກ່ອນກໍໄປເຮັດງານຢູ່ຝັ່ງໄທເນາະພີ່ນ້ອງ ຫຼາຍປີເລີຍເນາະ. ຄັນວ່າບໍ່ມີປະເທດໄທກໍຄືເຮົາກໍບໍ່ມີເຮືອນມີຊານຄືທີ່ຮູ້ຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ແບບ ໂອ້ ປະເທດໄທຖືວ່າແບບມີພະຄຸນກັບເຮົາຫຼາຍພີ່ນ້ອງເອີຍເນາະ. ເຮັດງານຢູ່ຝັ່ງໄທຫຼາຍປີ ຢູ່ຮ້ານເຫຼັກພີ່ນ້ອງເອີຍ ເຮົາກໍໄດ້ແບກເຫຼັກແບກລາ. ແລກໆກໍຊື້ຕົ້ນເສົາມ້ຽນກ່ອນເນາະ. ຊື້ຕົ້ນເສົາມ້ຽນ ແລ້ວກໍອິດບລັອກ. ໂອ້ ຊ່ວງນັ້ນກວ່າຊິໄດ້ເງິນ 10,000 20,000 ນີ້ກໍບໍ່ແມ່ນງ່າຍໆ ພີ່ນ້ອງເອີຍເນາະ. ອັນນີ້ຊຸມເພິ່ນເນາະ ກໍຍັງໄຄໄດ໋ພີ່ນ້ອງເອີຍເນາະ. ໄດ້ເຮືອນໄດ້ຊານຫຼັງງາມໆເນາະ ຖືວ່າຜູ້ໃຫຍ່ເພິ່ນເຮັດໃຫ້ ເພິ່ນສ້າງໃຫ້ພີ່ນ້ອງເອີຍເນາະ. ກໍຖືວ່າໄດ້ສ່ຳນີ້ກໍຖືວ່າແບບສຸດໆແລ້ວ ສຸດຍອດແລ້ວເນາະ ນ້ອງນ້ອຍເນາະ. ໂດຍ. ໄດ້ເຮືອນຫຼັງງາມໆແບບນີ້ຖືວ່າສຸດຍອດແລ້ວເນາະ. ໂດຍ. ອີຫຼ້າກໍຄິດຢູ່ບໍ່ວ່າຊິໄດ້ເຮືອນຫຼັງງາມແບບນີ້? ບໍ່. ບໍ່ຄິດເລີຍເນາະ ວ່າຊິໄດ້ເຮືອນຫຼັງງາມເນາະ. ໂດຍ. ນອນສະບາຍບໍ່ບາດນີ້? ສະບາຍ. ຝົນບໍ່ຮົ່ວຊະບໍ່ເຮີ້ຍ? ບໍ່. ແຕ່ກີ້ຝົນຮົ່ວຊະບໍ່? ນອນກະຕ໊ອບຫຼັງນ້ອຍໆນັ້ນກັບແມ່ຕູ້ນະ. ຮົ່ວ. ບັດນີ້ນອນແບບຝົນຕົກຊ່ຳໃດກໍບໍ່ສົນແລ້ວເນາະ. ໂດຍ. ສະດວກສະບາຍແລ້ວ ບັດນີ້ບໍ່ຢ້ານແລ້ວພີ່ນ້ອງເອີຍ. ຕໍ່ໄປກໍແມ່ເຈົ້າຫາເງິນໄດ້ກໍຕໍ່ຄົວເອົາຫັ້ນເນາະ. ໂດຍ. ມຸມຫຼັງຫັ້ນເນາະນາງເນາະ. ໂດຍ. ເຮັດຢູ່ເຮັດກິນມັນຈຶ່ງສະດວກສະບາຍອີກພີ່ນ້ອງເອີຍເນາະ. ຕອນນີ້ກໍຍັງຢາກອັນນັ້ນຢູ່ເນາະ ຍັງຢາກລຳບາກຄືຊິເຫັນຫັ້ນແຫຼະ ໃຊ້ກະຕ໊ອບກະແຕັບໝ່ອງດັງໄຟພີ່ນ້ອງ. ແລ້ວກໍມັນຊິມີໂຕຍຶດເນາະ ສົມມຸດວ່າເນາະ ພີ່ນ້ອງເອີຍເນາະ ມັນກໍຊິແໜ້ນໜາກວ່າເກົ່າອີກເນາະ ຄັນວ່າເຮົາເຮັດເຮືອນຄົວຕໍ່ພີ່ນ້ອງເນາະ. ມີເຮືອນຄົວແລ້ວກໍຫ້ອງນ້ຳ ໂອ້ ຄົນເຮົານະສຸດຢູ່ອັນນັ້ນແຫຼະ ເທົ່ານັ້ນພີ່ນ້ອງ ສຸດເທົ່ານັ້ນເນາະ. ມີຫ້ອງນ້ຳເຮືອນຄົວມັນຕິດກັນ ຖືວ່າສົມບູນແບບເລີຍພີ່ນ້ອງເອີຍເນາະ. ບັນຊວນ ສະບາຍດີເດີ. ໃຜອັນນັ້ນຊະ? ນ້ອງຫຍັງ? ຮະ? ນ້ອງນຸ່ງ. ສະບາຍດີອີ່ຫຼ້າ. ໂດຍ ນ້ອງນຸ່ງບໍ່? ນ້ອງນຸ່ງ ນຸ່ງ ນູບໍ່? ນູລາບໍ່? ຊື່ເພິ່ນນຸ່ງ ນຸ່ງ ຊື່ ຊື່ນ້ອງໂນ. ເປັນລູກ ນີ້ນ້ອງ. ອໍ ຂ້ອຍຫາກໍຊິໄດ້ເຫັນເພິ່ນ ຫາກໍຊິໄດ້ອອກກ້ອງນຳກັນໄດ໋ນີ້. ກິນເຂົ້າລູກເອີຍ. ເຈົ້າບໍ່ເຄີຍອອກກ້ອງເດ້ເນາະ? ເຄີຍບໍ່? ບໍ່ເຄີຍຈັກເທື່ອ. ອັນນີ້ຜູ້ທີ່ວ່າທິດນ້ອງດູດີຫັ້ນໃດ໋ພີ່ນ້ອງເອີຍເນາະ. ຄືກັນເລີຍເນາະຕູ້ເນາະ. ເຈົ້າຜູ້ທິດນ້ອງນາງລາວວ່າ. ແມ່ນບໍ່? ຈະທິດໃຜອີກຊະ? ນ້ອງນາ. ນາ ນາ ທິດນາ. ທິດນາ. ນັ້ນເປັນນ້ອງ ເປັນເອື້ອຍນາ ເອື້ອຍ. ນ້ອງນາງຫຼືນາ? ນາ. ນ້ອງນາບໍ່ ທີ່ວ່າໄປເຮັດວຽກນະ? ນ້ອງນາ. ຊຸມເຮົາຮ້ອງນ້ອງນາງ. ເອື້ອຍນາ ເອື້ອຍນາ ໄປເຮັດວຽກເອື້ອຍນາ ເປັນນ້ອງ ນ້ອງນີ້ເປັນນ້ອງນາ ນ້ອງນາ. ເປັນນ້ອງຂອງນາງນາງທີ່ວ່າໄປເຮັດວຽກຫັ້ນລະຫວາ ຫຼືວ່າແບບເປັນລູກພີ່ລູກນ້ອງກັນບໍ່? ບໍ່ ມັນ ເປັນນ້ອງລາວຫັ້ນລະຫວາ? ນ້ອງ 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 ລາວເປັນນ້ອງຂອງນ້ອງນາງເນາະ ພີ່ນ້ອງເອີຍເນາະ. ຜູ້ນີ້ນີ້ຊິຕິດກັນ ແລ້ວກະຕິດກັນກັບຜູ້ນີ້. ລູກເຈົ້ານະມີຈັກຄົນ? ບໍ່ແມ່ນລູກຂອງລູກເຈົ້ານະ ຕູ້. ເຮົາມັນໄດ້ລູກນະ ໄດ້ລູກນະ. ເບິ່ງມີຈັກຄົນ ເບິ່ງຜູ້ທີໜຶ່ງນະ ຄືເຮືອນຫຼັງນີ້ແມ່ນບໍ່? ໜຶ່ງ ແລ້ວກະສອງຂອງນາງນາ ສາມກໍນາງອັນນີ້ ສີ່ຄົນເນາະ ລູກລາວເນາະ ແມ່ນບໍ່? ສີ່ ສີ່ຫຼືຫ້າ? ຫ້ານີ້ ແມ່ນອນ ແມ່ນອນ ແມ່ນອນ. ຍັງມີອີກຜູ້ໜຶ່ງບໍ່? ຫົກເລີຍບໍ່? ແມ່ຍິງໝົດ. ແມ່ຍິງເບິດລູກເນາະ. ບໍ່ມີຜູ້ຊາຍ ແມ່ຍິງໝົດ. ພີ່ນ້ອງເນາະ ປາຫຍັງນີ້ຕູ້? ປາໄປ ຮະ? ປາໄປຮຽນ ເຈົ້າໄປຊ່ວຍ. ເຮົາບໍ່ຈັກປາດອກ ຈັກປາອີ່ສັງ ພີ່ນ້ອງເນາະ. ຄືຄ້າຍໆຄືປາທູນີ້ແຫຼະເນາະ. ປາ ໜ້າຕາມັນ ພີ່ນ້ອງເນາະ. ຢູ່ນີ້ ເອົານ້ຳເຊນີ້. ເອົາຢູ່ນ້ຳເຊບໍ່? ເຊບັ້ງຫຽງ. ຫາຢູ່ເຊບັ້ງຫຽງນີ້ເນາະ. ພີ່ນ້ອງເນາະ. ອ້າວ ໂອເຄຊະພີ່ນ້ອງ ເຂົ້າມາກໍບໍ່ພໍ້ນ້ອງຄຳ ນ້ອງນາງ ນ້ອງວົງເພິ່ນຊ້ຳ ພີ່ນ້ອງເອີຍເນາະ. ເພິ່ນໄປເຮັດວຽກເຮັດງານແລ້ວ ໄປສູ່ງານແລ້ວເນາະ ໄປຫາເງິນມາໃຫ້ອີ່ຫຼ້າໃຊ້ເນາະ. ໂດຍ. ຊື້ເຄື່ອງງາມໆໃຫ້ນ້ອງນ້ອຍເພິ່ນໃຊ້ເນາະ ພີ່ນ້ອງເອີຍເນາະ. ຊີວິດຄົນເຮົາເນາະ ຄັນວ່າບໍ່ຕາຍກໍຕ້ອງດີ້ນລົນຕໍ່ໄປ ຄືວ່າແຫຼະ ພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ເຮົາຂໍໂຕເລີຍເດີພີ່ນ້ອງເດີ ພົບພໍ້ກັນຄລິບໜ້າເດີເນາະ. ມື້ນີ້ກໍແວະວຽນເຂົ້າມາທາງພີ້ ບ້ານຫ້ວຍຍືງເນາະ ເມືອງເຊໂປນ ແຂວງສະຫວັນນະເຂດ ເຂົ້າມາຫາທາງນ້ອງຄຳເພິ່ນ ກໍບໍ່ພໍ້ເພິ່ນຊ້ຳ ເພິ່ນໄປວຽກແລ້ວພີ່ນ້ອງເນາະ. ລ່າສຸດນີ້ແຫຼະ ມື້ນີ້ເລີຍເນາະ. ເອົາ ໄປແລ້ວເດີອີ່ຫຼ້າເດີ ເອົາ ສະບາຍດີເດີ ເອົາ ສະບາຍດີ ສະບາຍດີດູຫຼ້າ ສະບາຍດີລະ ໄປເນາະ. ໂດຍ ໄປໂຕໄປ ມັນຊວນ ມັນຊວນເນາະ. ພີ່ນ້ອງເອີຍເນາະ ເອົາ ພໍ້ກັນໃໝ່ເດີພີ່ນ້ອງ ເບິດສູ່ຄູ່ສູ່ຄົນ ສະບາຍດີ ພໍ້ກັນໃໝ່ເນາະ.